ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸລິຍາ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດເນາະ ພາກແວ່ນກົງເປັນຊຸດທີ 4 ແລ້ວກະຂໍ້ທີ 4 ເນາະ. ຂໍ້ທີ 4 ນີ້ ເຮົາມາເບິ່ງເມັດວັດຖຸ A ນີ້ ຈະມາຜ່ານແວ່ນກົງເນາະ, ນີ້ແມ່ນແວ່ນກົງສວດເນາະ. ແຕ່ເຮົາສັງເກດເລີຍວ່າ ເມັດວັດຖຸ A ນີ້ແມ່ນຢູ່ຕໍ່ໜ້າແວ່ນກົງສວດເນາະ. ຖ້າວ່າເຮົາສັງເກດ ແນ່ນອນ ຮູບໂຕນີ້ ຮູບຂອງເມັດວັດຖຸ A ນີ້ມັນຈະເກີດຢູ່ນີ້ເນາະ. ຍ້ອນຫຍັງມັນຈຶ່ງເກີດຢູ່ນີ້? ເພາະວ່າເມັດວັດຖຸ A ນີ້ມັນບໍ່ມີຂະໜາດເນາະ ເປັນເມັດ. ຖ້າວ່າມີຂະໜາດ ຕົວຢ່າງວ່າສູງ ມີຂະໜາດ 4 ຈັ່ງຊີ້ 5 ຊັງຕີຈັ່ງຊີ້ເນາະ, ເຮົາກໍຮູ້ວ່າເວລາເຮົາແຕ້ມຮູບໂຕນີ້ ເຮົາອີງໃສ່ສາມຫຼັກການເນາະ. ສາມຫຼັກການ ເວລາມັນຜ່ານນີ້ກໍຈະ ເວລາແສງຂະໜານກັບແກນຕົ້ນເມື່ອຮອດໜ້າແວ່ນນີ້ ຈະມີລັດສະໝີສະທ້ອນ ເສັ້ນລັດສະທ້ອນໄປຜ່ານ F ເນາະ. ໂຕນີ້ມັນເປັນເມັດເນາະ, ແຕ່ເປັນເມັດ ໃນເມື່ອມີແສງລັດສະໝີ ແມ່ນມັນແຕ່ງກັບແກນຕົ້ນເນາະ. ເຮົາຢາກຮູ້ຮູບ ຍ້ອນຫຍັງມັນຈຶ່ງເກີດຢູ່ນີ້ ຫຼືວ່າເກີດຢູ່ນີ້? ມັນຂຶ້ນກັບທີ່ຕັ້ງຂອງເມັດວັດຖຸໂຕນີ້ເນາະ. ຄັນບໍ່ເຊື່ອວ່າຍ້ອນຫຍັງຈຶ່ງເກີດຢູ່ນີ້ ເຮົາມາລອງແຕ້ມເບິ່ງເນາະ. ເຮົາມາສ້າງ ກ່ອນອື່ນ ຖ້າເຮົາຢາກຮູ້ວ່າມັນເກີດຢູ່ນີ້ແທ້ບໍ່ ເຮົາຕ້ອງສ້າງຈຸດສຸມສຳຮອງເນາະ. ຈຸດສຸມສຳຮອງ ເຮົາສ້າງແນວໃດ? ເຮົາຕ້ອງຜ່ານເມັດສຸມນີ້ມາຂີດເນາະ, ຂີດຕັດມາພີ້ນະເນາະ. ອັນນີ້ແມ່ນເຮົາສ້າງຈຸດສຸມສຳຮອງ ຂີດແນວນີ້ເນາະ. ແລ້ວມີຈຸດສຸມສຳຮອງ ເປັນໄປໄດ້ບໍ່? ບໍ່ເນາະ. ຖ້າມີຈຸດສຸມສຳຮອງກໍຕ້ອງມີແກນສຳຮອງເນາະ, ຕ້ອງມີແກນສຳຮອງ ຕ້ອງມີແກນສຳຮອງ ຈຶບ ນີ້ ອັນນີ້ເຮົາມາເປັນ F2 ກໍໄດ້ ຫຼືວ່າ F1 ເນາະ. ອັນນີ້ຄືກັນ ຈຸດນີ້ກໍຄືກັນເນາະ. ເຮົາຕ້ອງຂີດ ຕ້ອງມີແກນສຳຮອງ. ອັນນີ້ເຮົາມາເປັນ F1 ເນາະ, ຈຸດສຸມສຳຮອງ. ແລ້ວເອົາເມັດວັດຖຸນີ້ ເຮົາມາແຕ້ມເມັດວັດຖຸນີ້ດ້ວຍມຸມຮອດທາງມຸມສະທ້ອນເນາະ. ມຸມຮອດທາງມຸມສະທ້ອນຢູ່ໃສ? ເຮົາມາແຕ້ມໃສ່ແກນສຳຮອງນີ້ເນາະ. ຈຶບ ມຸມຮອດໜ້າແວ່ນຈະສະທ້ອນກັບຄືນເນາະ, ບໍ່ແມ່ນສະທ້ອນກັບຄືນເນາະ, ດ້ວຍມຸມຮອດທາງມຸມສະທ້ອນ. ເຮົາກໍແຕ້ມແນວນີ້ແຫຼະເນາະ. ແລ້ວເຮົາມາລາກ ອັນນີ້ແມ່ນມຸມເສັ້ນລັດສະໝີ ເສັ້ນສະທ້ອນເນາະ. ແລ້ວມາຮອດໜ້າແວ່ນ ເຮົາມາລາກເສັ້ນແກນຍາວແນວນີ້ ຈຶບ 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 ແລ້ວໄປຜ່ານຈຸດສຸມສຳຮອງເນາະ. ແລ້ວຕັດກັນຢູ່ນີ້ແລ້ວບາດນີ້ ເຮົາມາເບິ່ງຕົວຕໍ່ໄປບາດນີ້. ຕົວນີ້ກໍຄືກັນເນາະ, ແຕ້ມມຸມຮອດທາງມຸມສະທ້ອນ ໂດຍທຽບໃສ່ແກນສຳຮອງເນາະ. ຈຶບ ແລ້ວຈະສະທ້ອນ ຈຶບ ແລ້ວມາຂີດລາກເສັ້ນແກນຍາວເນາະ ໄປຜ່ານຈຸດສຸມສຳຮອງຕົວທີໜຶ່ງເນາະ. ອັນນີ້ແມ່ນລັດສະໝີແສງ ເສັ້ນສະທ້ອນ, ນີ້ແມ່ນລັດສະໝີແສງຮອດຂອງເມັດ A ນີ້ແມ່ນວັດຖຸ A. ສະນັ້ນ ຮູບ A ຈະເກີດຢູ່ນີ້ ເພາະວ່າມັນຕັດກັນຢູ່ນີ້ເນາະ. ຖ້າແມ່ນວັດຖຸຜ່ານ C ກະມີ ເມື່ອຮອດໜ້າແວ່ນກະສະທ້ອນກັບຄືນ ລະສະທ້ອນກັບຄືນ ເຮົາຈະມາເປັນແນວນີ້ກໍໄດ້ເນາະ. ມັນກໍຈະຕັດຢູ່ນີ້ ສະແດງວ່າເມັດວັດຖຸ A ໃນເມື່ອໄປຜ່ານແວ່ນກົງສວດເນາະ ຈະຕັດກັນຢູ່ຈຸດນີ້ ກໍຄືຈຸດເກີດຮູບ ຄື A ຂີດ. ອັນນີ້ແມ່ນຂໍ້ທີ 4 ຈະໝົດພຽງເທົ່ານີ້ນະ. ຂອບໃຈ.